ຕອນນີ້ເຮົາກໍມາຮອດມາເຖິງອັນນ່າ Wooden Shoes Tulip Farm ເມືອງ Woodburn Oregon. ໃນຂະນະນີ້ຄົນກຳລັງເຂົ້າມາຊື້ທິເກັດ ຜູ້ໜຶ່ງ 16 ດອນສຳລັບຜູ້ໃຫຍ່ ເປັນວິກເດເດ້. ຄັນແມ່ນມື້ວັນເສົາວັນອາທິດມັນແພງກວ່ານີ້. ເບິ່ງຄົນຈອດລົດເຕັມໝົດ. ຖ້າເປັນວັນເສົາວັນອາທິດນີ້ຄົນຫຼາຍ, ຈັ່ງວ່າມາມື້ນີ້ຄະແດຄົນບໍ່ຄ່ອຍຫຼາຍປານໃດ. Wooden Shoe Tulip Farm ນີ້ແມ່ນຄອບຄົວເຂົາເຈົ້າເຮັດບິສເນັສເລີ່ມມາຫຼາຍປີແລ້ວ, ມີແຕ່ລູກຫຼານເຂົາເຈົ້າເຮັດຮ່ວມກັນ. ທາງໜ້າຮ້ານຄ້ານີ້ກໍເອ້ຂຶ້ນ, ເຂົາເຈົ້າກໍມີຫຼາຍສຳລັບເອ້, ກໍຊື້ເອົາເມືອບ້ານກໍໄດ້. ມີກິບຊັອບອີກ. ເອົາ ກ່ອນເຮົາຊິພາອອກໄປເບິ່ງຂ້າງນອກ ກໍຊິເບິ່ງ ເລາະເບິ່ງພາຍໃນຮ້ານເຂົາເຈົ້າກ່ອນວ່າມີຫຍັງຂາຍແດ່. ຄືສົມມຸດວ່າຄູ່ນີ້ເນາະ ເຂົາເພິ່ນກໍຕຽມມາຮຽບຮ້ອຍແລ້ວ ລາຄາກໍ 10 ໂດລາ 75 ເຊັນ. ບາງເທື່ອໃຜຕ້ອງການເອົາເມືອບ້ານກໍຊື້ເອົາໄປເລີຍ. ຂາຍເຄື່ອງທີ່ລະລຶກອີກເນາະ. ແລ້ວຂາຍເບຍພ້ອມ, ໃຜຢາກກິນເບຍກໍຍັງເລີຍ. ມັນມີຫຼາຍພັນ ມີຫຼາຍສາຍເດ້ ທູລິບນີ້ເນາະ, ມີຫຼາຍ. ສວນໂຕນີ້ລະແມ່ນຢູ່ Woodburn ນີ້ ເລີ່ມແຕ່ໜ້າເດືອນເອໂປຣ ຫຼືວ່າເດືອນ 4 ກາງເດືອນເອໂປຣ ໄປເຖິງພຸ້ນລະ ເດືອນ 5 ປາຍໆເດືອນ 5 ພຸ້ນລະ ເດືອນເມ. ເປີດທຸກມື້ທຸກມື້ນີ້ນະ. ລະເບິ່ງດູວ່າລາຍໄດ້ເຂົາເຈົ້າຊິສ່ຳໃດເນາະ, ກະມື້ທຳມະດາແມ່ນ 16 ໂດລາ ຫຼື 17 ໂດລາ, ແລ້ວບາດນີ້ມື້ວິກເອັນ ລະແມ່ນມື້ວັນເສົາວັນອາທິດ ລະແມ່ນ 20 ດອນແລ້ວ ຜູ້ໜຶ່ງຜູ້ໃຫຍ່. ອັນນີ້ບັນຍາກາດຄົນມາທ່ຽວຊົມຫຼາຍ. ມີຮ້ານຄ້າຂາຍຂອງກິນພ້ອມ, ມີເຫຼົ້າວາຍ ເຫຼົ້າຫຍັງເນາະ. ກະເຂົາເຈົ້າກໍມີຫົວຄິດໄປຕິດສ້າງ ແຕ່ເລີ່ມຕັ້ງແຕ່ 1975 ພຸ້ນແລ້ວມາ ຟາມໂຕນີ້ເລີຍ. ແລ້ວກະບໍລິຫານ ຄອບຄົວເຂົາເຈົ້າບໍລິຫານມາແຕ່ໃດ ກະແນ່ນອນເສຍແທັກ ເສຍຄ່າພາສີກໍບໍ່ແມ່ນງ່າຍ. ກະລາຍໄດ້ແຕ່ລະປີເຂົາເຈົ້າກະໃຊ້ກຸ້ມປີຫຼາຍຄົນແລ້ວ. ມີຮ້ານອາຫານເມັກຊິກັນອີກ. ເອົາ ບັດນີ້ເຮົາຊິເຂົ້າພາຍ່າງເລາະເບິ່ງອັນໃນສວນ ເບິ່ງດອກໄມ້ ມີຫຼາຍຈຸດຢູ່. ໂອ້ ເບິ່ງຄົນເນາະ ທີ່ເຂົ້າມາເມື່ອກີ້ນີ້ກໍຫຼາຍແລ້ວ ຂ້າງຫຼັງກໍ. ແລ້ວບັດນີ້ເຮົາເຫັນຈອດ ຄົນລົດຈອດທາງຝັ່ງກໍບໍ່ງ່າຍໆ. ຄັນເຮົາຫຼຽວໄປທາງອັນນານັ້ນ ເຮົາຊິເຫັນພູນ້ຳແຂງເນາະ, ພູໂຕນັ້ນມັນຊິ ເຂົາຮ້ອງວ່າ Mount Hood ໂຕນັ້ນ. ໝົດປີຊີຊາດກໍຊິຫຼຽວເຫັນນ້ຳແຂງຢູ່ພໍປານນັ້ນລະ. ກໍຈັ່ງວ່າຄັນຜູ້ໃດມາທ່ຽວ Portland Oregon ນີ້ ຢ່າສູ່ລືມໄປພູນ້ຳແຂງໂຕນັ້ນເດີ. ຄັນຈາກນີ້ໄປຂີ່ລົດກໍຊິປະມານ 2 ຊົ່ວໂມງນີ້ກໍໄດ້ນະ. ມີຫຼາຍຈົນເຖິງເດືອນພຸ້ນລະເດີ, ບາງເທື່ອເດືອນ 5 ເດືອນ 6 ພຸ້ນລະ. ກໍເບິ່ງນີ້ ພວກນີ້ກຳລັງຊິຂຶ້ນມານີ້ ສີຂຽວໆນີ້ກໍ ແລ້ວກໍພວກນີ້ກຳລັງເລີ່ມຂຶ້ນມາລະ. ອັນນີ້ຊິເປັນສີຄາມແກ່ໆເນາະ ຫຼືວ່າສີຊົມພູແກ່ໆ, ເຂົາຮ້ອງວ່າສີ purple ໂຕນີ້. ແຕ່ລະໂຣ ເຂົາເຈົ້າກໍຕິດປ້າຍໄວ້ບໍ່ໃຫ້ເຂົ້າໄປຫັ້ນ. ອັນນີ້ສີເພີໂປ ສີເພີໂປນີ້ເຂົາເຈົ້າວ່າແບບວ່າຫຼູຫຼາເນາະ ແບບວ່າຄົນເຈົ້າຊູ້ ວ່າຊັ້ນເດ ມັກເຈົ້າຊູ້ ສຳລັບສີນີ້ ຄືວ່ານີ້ສີຂາວ ເຂົາເຈົ້າປູກເປັນສີຂາວ ເປັນລະບົບລະບຽບ. ຄວາມໝາຍກໍຄືວ່າສີຂາວນີ້ບໍລິສຸດ ບໍລິສຸດ ບໍລິສຸດ ສີຂາວ ໃສສະອາດ. ເຮົາຍ່າງໆຂຶ້ນໄປຕໍ່ບັດນີ້. ອັນນີ້ກໍຄ້າຍໆສີເພີໂປເນາະ ແຕ່ວ່າເປັນຄ້າຍໆເປັນອັນນ່າ ແຊກທາງກາງ. ບັດນີ້ມາເຂົ້າສີແດງເດີ ບັດນີ້ເດີ ສີແດງນີ້ກໍວ່າງາມສຸດຍອດເລີຍລະ ແບບສີແດງນີ້ກໍຄືວ່າເອົາໄປໃຫ້ຜູ້ບ່າວຜູ້ສາວເນາະ ໂຣແມນຕິກ ຄືວ່າສີແດງມີຄວາມຮັກ ເລີບ ເລີບ ເປັນຈັ່ງຊັ້ນລະເນາະ. ຕົ້ນທູລິບນີ້ຊິບໍ່ຄ່ອຍມັກນ້ຳຂັງປານໃດເນາະ ທີ່ວ່າຕາມທີ່ເຮົາຮຽນຮູ້ມາແລ້ວແມ່ນອັນນ່າ ຕ້ອງເດຣນມັນນະ ຫຼືວ່າຕ້ອງອັນ ນ້ຳມັນຕ້ອງຜ່ານໄປຢູ່ຕະຫຼອດ ຖ້າວ່ານ້ຳຂັງຫຼາຍ ມັນຊິເນົ່າເປື່ອຍໄປ. ອັນນີ້ກໍເປັນອີກສີໜຶ່ງ ຄ້າຍໆສີ ເປັນສີເພີໂປກໍບໍ່ແມ່ນ ແຕ່ກໍຈັດຢູ່ໃນຈຳພວກທີ່ວ່າເຈົ້າຊູ້ພວກນັ້ນເລີຍເນາະ ຄວາມໝາຍຂອງມັນກໍປະມານນັ້ນແຫຼະ. ຜູ້ໃດມີລູກມີເຕົ້າມີເດັກນ້ອຍກໍຄືວ່າລະ ເດັກນ້ອຍມັນມັກຢູ່ແລ້ວເນາະ ແບບອັນ ຄ້າຍໆວ່າສະໄລເດີເນາະ ຢູ່ນີ້ກໍໄດ້ ຄ້າຍໆສະໄລເດີຂອງເດັກນ້ອຍ ນ້ອຍມັນກໍມັກແຫຼະເນາະ ມັກຊີ້ເນາະ. ເຈົ້າກໍພ້ອມຕິດໃສ່ມາດຕະການ ພ້ອມວ່າບໍ່ໃຫ້ຄົນເຂົ້າໄປໃນຫັ້ນ ເພາະວ່າຢ້ານໄປຢຽບ ມັນກໍຕ້ອງຫັກ ຕ້ອງຕະ ເພ ຕ້ອງຕາຍໄປ. ເອົາ ບາດນີ້ມາຮອດໂຣສີເຫຼືອງແລ້ວບາດນີ້ນະ ສີເຫຼືອງກໍງາມ ບໍ່ແມ່ນຂອງງ່າຍ ງາມແບບຄົນລະແບບ ສີເຫຼືອງນີ້ນະ. ສີເຫຼືອງນີ້ຕົວເຜິ້ງມັກຂະໜາດເລີຍເນາະ ແລ້ວກໍແມງໄມ້ຊິເຫັນດີ ສີເຫຼືອງນີ້ ດອກບໍ່ມີອັນນ່າ ເຂົາເຈົ້າກໍຮັກສາໄດ້ດີເນາະ ເພາະວ່າໃຊ້ແນວອັນນ່າ ໄລ່ແມງ ຂ້າແມງໄມ້ອອກ ງາມແບບວ່າບໍ່ມີເພ້ຍມີຫຍັງ. ສີເຫຼືອງນີ້ກໍວ່າ friendship ຫຼືວ່າ happy ເນາະ happy ມີຄວາມອັນນ່າ ມ່ວນຊື່ນເບີກບານສຳລັບສີເຫຼືອງ. ແຕ່ວ່າຄັນຢາກເອົາໄປໃຫ້ໝູ່ຄູ່ ກໍຢ່າໄປວ່າເອົາສີເຫຼືອງໄປ. ຄັນໄປຫາຜູ້ແຊບຜູ້ສາວ ແລ້ວແມ່ນສີແດງນີ້ ສີແດງນີ້ຜູ້ສາວມັກ ເປັນໂຣແມນຕິກ. ເບິ່ງຄັກໆແລ້ວດອກທູລິບນີ້ມັນງາມກວ່າດອກກຸຫຼາບ ແລ້ວກໍບໍ່ມີໜາມອີກ. ດອກແດງນີ້ ໂອ້ ງາມຫຼາຍເດີ ສີແດງນີ້. ນີ້ລະດອກເພີໂປແທ້ໆເລີຍ ບໍ່ມີຫຍັງປົນເລີຍ ເພີໂປ. ເພີໂປນີ້ແມ່ນຂອງແທ້ເລີຍລະເນາະ ຫຼູຫຼາ. ຜູ້ໃດມັກບລູມັກຫຍັງລະແມ່ນອອກເຂັ້ມໆ ຫຼູຫຼາພວກນີ້. ແລ້ວກໍໄປເລື່ອງສີນີ້ມັນກໍບໍ່ແມ່ນວ່າຊິວ່າສີນັ້ນສີນີ້ແລ້ວເດ້ ມີຄວາມໝາຍເດີ ແຕ່ວ່າໃຫ້ພີ່ເປັນນ້ອງໝູ່ຄູ່ໃຫ້ເຂົ້າໃຈວ່າແຕ່ລະສີມັນຕ້ອງມີຄວາມໝາຍ. ແລ້ວກັບມາຫາສີແດງອີກ ສີແດງກໍເຂັ້ມ ກໍບໍ່ຄ່ອຍເຂັ້ມປານໃດ ແຕ່ຫາກກໍງາມ ເຂັ້ມ ສີແດງອອກຈາງໆ ກໍມີຄວາມໝາຍວ່າຮັກ ຫຼືຄວາມຮັກຄວາມແພງ ໂຣແມນຕິກ ໄປແນວນັ້ນເດີ. ເບິ່ງເຂົາເຈົ້າຖ່າຍຮູບ ທຸກໆປີລະແມ່ນເດືອນນີ້ນະ ເດືອນນັ້ນນະ 4 ຫາເດືອນ 5 ເຄິ່ງໆ ຊິມີທຸກປີບ່ອນນີ້. ໂຕນີ້ ຄ້າຍໆວ່າກຳລັງຊິຂຶ້ນມາຕົວນີ້. ທູລິບນີ້ຈະປູກງ່າຍ ເພາະວ່າປູກລົງດິນກໍຊິປະມານ 4 ພາສາອັງກິດເຂົາເຈົ້າໃຊ້ ຫຼືວ່າຢູ່ແຖວນອດອາເມລິການີ້ເຂົາໃຊ້ປະມານ 4 ອິນຊ ຫາ 6 ອິນຊເນາະ. ກໍຄືວ່າ ຄັນແມ່ນເວົ້າຊັງຕີແມັດກໍບໍ່ຮູ້ຈັກ ແຕ່ປະມານ 5 ຫາ 10 ຊັງຕີແມັດລົງດິນ. ກໍຈັ່ງວ່າເຂົາເຈົ້າຄູນໜານໃຫ້ມັນສູງເດີ. ເປັນຫຍັງເຂົາເຈົ້າວ່າຄູນໜານໃຫ້ມັນສູງ? ເພາະວ່າໃຫ້ນ້ຳມັນໄຫຼອອກໄປ. ຄັນນ້ຳມັນໄຫຼແລ້ວ ມັນຊິຢູ່ດ້ວຍດີ ອຸດົມສົມບູນ ຮາກມັນຊິບໍ່ເນົ່າ. ຄັນຮາກມັນເນົ່າແລ້ວມັນຕ້ອງເສຍ ເຂົາເຈົ້າກໍຕ້ອງໄດ້ຂຸດອອກ. ດອກໄມ້ທູລິບນີ້ຮູ້ສຶກວ່າຊິປູກງ່າຍເນາະ ແຕ່ຖ້າຮູ້ຈັກວິທີປູກ ມັນຊິກັບຄືນມາແຕ່ລະປີ ຫຼັງຈາກໝົດຊຸດນີ້ແລ້ວ ມັນກໍຕ້ອງແຫ້ງໄປ ແລ້ວກໍວ່າຕັດໃຫ້ມັນດີໆ ງາມໆ ຫຼືວ່າຄັນຢາກຍ້າຍກໍຂຸດຫົວອອກໄປ ຂຸດຫົວອອກໄປ ແລ້ວກໍໄປຕາກແດດໄວ້ ເວລາມັນແຫ້ງແລ້ວເອົາໄປບ່ອນທີ່ຮົ່ມ ແລ້ວກໍກັບມາປູກອີກ. ຖ້າບໍ່ເຮັດຫຍັງມັນກໍຂຶ້ນມາຢູ່ແລ້ວ ມັນກໍກັບມາຄືເກົ່າແຕ່ລະປີ ກັບມາຄືເກົ່າ ຮອດຍາມມັນອອກ ມັນກໍອອກໂລດ. ແຕ່ວ່າຄັນຊິປູກຕົ້ນທູລິບນີ້ ເຂົາເຈົ້າແນະນຳໃຫ້ປູກຍາມມັນລະດູໃບໄມ້ຫຼົ່ນເດີ ຍາມມັນ fall ນັ້ນນະ ລະດູໃບໄມ້ຫຼົ່ນ. ແລ້ວລະດູໃບໄມ້ປົ່ງ ມັນກໍຊິເລີ່ມອອກໝາກອອກດອກອອກມາໃຫ້ເຮົາເຫັນ ກໍຄືທີ່ເຫັນມານີ້ແຫຼະເນາະ. ດຽວນີ້ແມ່ນລະດູໃບໄມ້ປົ່ງ ດຽວນີ້ນະ ກໍຈັ່ງວ່າ. А, нет, тут нет прохода, да? А, вон, ну там, ну ладно, пойдём там. ເຫັນຄົນຫົວຂາວກໍມີຫຼາຍໆ ແຕ່ເຮົາຟັງພາສາໄປແລ້ວເຮົາກໍບໍ່ເຂົ້າໃຈ. ບາງເທື່ອເຂົາເຈົ້າເວົ້າພາສາປະເທດເຂົາເຈົ້າ ມີຄົນຢູໂຣບບໍ ຫຼືວ່າຫຍັງໄປຈັ່ງຊັ້ນ ຢູໂຣບ ຄົນຢູໂຣບ ຄົນມາຈາກແຖວຣັດເຊຍບໍ ແຖວພຸ້ນກໍມີຫຼາຍ. ກໍຈະມາຢູ່ໃນອາເມລິການີ້ມີຫຼາຍຊົນຊາດຊົນເຜົ່າ. ສຳລັບຄົນຂາວນີ້ເຮົາຊິເບິ່ງເຂົາເຈົ້າຍາກ ມັນລະຄືກັນໝົດຄົນຂາວເນາະ. ຄັນວ່າເອເຊຍເຮົາ ມັນກໍຈັ່ງຊີ້ລະ ຍີ່ປຸ່ນບໍ ຈີນບໍ ເກົາຫຼີ ຂະເໝນ ຫວຽດນາມ ໄປຊີ້ລະ ມັນເບິ່ງຄືກັນໝົດ. ເຂົາກໍຊິວ່າ ເຂົາວ່າເຮົາເປັນເອຊຽນ. ອາເມລິກາມັນຮ້ອງເຮົາໂອຣຽນທັລໂລດ. ໂອຣຽນທັລໝາຍຄວາມວ່າຄົນມາຈາກເອເຊຍ. ຄັນແມ່ນຢູ່ ພີ່ໆນ້ອງໆ ຢາກເອົາໄປປູກ ຫຼືວ່າໃຊ້ວິທີປູກເນາະ ກໍບໍ່ໄດ້ວ່າຊິຫຍັງມີຫຍັງຫຼາຍ ກໍມີແຕ່ຂີ້ດິນ ເອົາຫົວມັນຝັງລົງຂີ້ດິນແລ້ວກໍແລ້ວ. ກໍບໍ່ເຫັນວ່າຊິມີອັນ bark dust ຫຼືວ່າຂີ້ເລື່ອຍມີຫຍັງເລີຍ ບໍ່ໄດ້ໃຊ້ ບໍ່ເຫັນ. ມັນກໍຊິປູກງ່າຍ ແຕ່ວ່າແນ່ນອນຕ້ອງມີຢາຂ້າພືດກິນໃບໄມ້ນັ້ນ ຄັນບໍ່ຊັ້ນບໍ່ໄຫວ ມັນຈະເນົ່າ ຫຼືມັນເຮັດໃຫ້ດອກໄມ້ບໍ່ງາມ. ແລ້ວກໍໄອ້ເຜິ້ງກໍຊິມາເຕັມຕອມຢູ່ນີ້ ກໍຊິບໍ່ເກີດ ເພາະວ່າເຂົາເຈົ້າຕ້ອງຮັກສາດີອີ່ຫຼີ ມັນເປັນ family ຂອງເຂົາເຈົ້າເນາະ family business. ລາຍໄດ້ເຂົາເຈົ້າກໍບໍ່ແມ່ນນ້ອຍໆ ມະຫາສານແຕ່ລະປີ ວ່າກໍວົນວຽນຢູ່ແຖວໄຮ່ແຖວນາເຂົາເຈົ້ານີ້ແຫຼະ. ສ່ຳນີ້ກໍພໍແຮງແລ້ວ ກໍຕ້ອງໄດ້ຈ້າງຄົນແຫຼະ ດິນຫຼາຍປານນີ້. ບັດນີ້ເຮົາຊິຍ່າງໄປໂຊນນັ້ນເບິ່ງວ່າມັນເປັນຈັ່ງໃດ ຄືເຫັນຄົນເອົາຫຼາຍແທ້. ຖ້າວ່າປູກດອກທູລິບນີ້ ທາງປະເທດລາວ ທາງປະເທດໄທ ມັນກໍຄິດວ່າຢາກຈະຄ່ອນຂ້າງຍາກໜ້ອຍໜຶ່ງເນາະ ເພາະວ່າມັນນັ້ນ ດິນມັນຊິແຫ້ງຫຼາຍໂພດ. ອັນນີ້ຮູ້ສຶກວ່າດິນມັນຢາກຊຸ່ມໄປຕະຫຼອດ ເພາະວ່າລັດແຖວລັດອໍຣິກອນ ຫຼືວ່າວໍຊິງຕັນແຖວນີ້ ມັນຊິ ດິນ ຝົນຕົກຢູ່ຕະຫຼອດ ແລ້ວກໍເລີຍເຮັດໃຫ້ພືດພັນ ຫຼືວ່າດອກໝອກດອກໄມ້ຊິມີສີສັນ ນ້ຳພໍ ບໍ່ຈຳເປັນຊິໄດ້ມາຫົດນ້ຳ ບໍ່ ພໍດີເຖິງຍາມມັນແຫ້ງໄປແລ້ວ ກໍພໍດີເຖິງຍາມມັນຕາຍ ພໍດີງາມປູກທູລິບນີ້ ງາມຫຼາຍເດີ. ນີ້ລະພີ່ໆນ້ອງໆທີ່ວ່າຢູ່ຕ່າງລັດເນາະ ຄັນວ່າຢາກມາຕ້ອງມາຍາມດຽວນີ້ ມາດຽວນີ້ເລີຍ ເດືອນນີ້ແຫຼະ ຍັງເດືອນໜ້າຍັງມີຢູ່ ເດືອນເມ ແຕ່ວ່າສຸມາຊ້າຫຼາຍ ຊ້າຫຼາຍມັນໝົດໄປ ມັນຊິບໍ່ມີຫຼາຍ ຊິບໍ່ຫຼາຍ. ເຂົາກໍແລ່ນວາວ ເບິ່ງແລ້ວກະ ບັນຍາກາດກໍຄືວ່າຊິຄຶກຄື້ນ ກໍບໍ່ແມ່ນແບບທີ່ວ່າມັນອອນຊອນເນາະ ແບບມີລົມອ່ອນໆມາ. ອຸນຫະພູມຢູ່ນີ້ກໍຊິປະມານອັນ 60 ປາຍ 60 ປາຍອົງສາ degree Fahrenheit ກໍສະແດງວ່າ 67 ກໍຖືວ່າຢູ່ໄດ້ແລ້ວ ຢູ່ນີ້ສະບາຍແລ້ວ ຫຼືວ່າຖືວ່າໃສ່ເສື້ອ ກໍບໍ່ຕ້ອງໃສ່ເສື້ອກັນໜາວກໍໄດ້ ໃສ່ເສື້ອທຳມະດາກໍໄດ້ແລ້ວ ອາກາດສ່ຳນີ້. ແລ້ວມື້ນີ້ອາກາດກໍເປັນໃຈເດ້ ຕົວເອງອອກມານະ ເພາະວ່າຕາເວັນກໍອອກ. 3 ໂມງ 12 ນາທີ ຍັງແຈ້ງຢູ່ ຢູ່ລັດນີ້ ແຕ່ລະລັດກະຄືວ່າເດ້ເນາະ ອັນໂມງກໍບໍ່ຄືກັນ ລື່ນກັນບ່ອນລະ 2 ລະ 3 ກໍມີ. ນີ້ກໍຄືອີກຈຸດໜຶ່ງເນາະ ທັງທີ່ວ່າຕອນນັ້ນມັນກຳລັງຊິໃຫຍ່ຂຶ້ນມາ ກຳລັງສີຂຽວ ຍັງດອກຍັງບໍ່ທັນມີເທື່ອ ແຕ່ກະຕົວໜຶ່ງຕາຍໄປ ຫຼືວ່າໝົດໄປ ອັນຕົວນັ້ນກໍຂຶ້ນມາແທນ. ຢູ່ນີ້ບ່ອນສວນຕົວນີ້ເນາະ ແປວ່າມັນນັ້ນທຳມະຊາດ ກໍຫຼຽວເຫັນພູຜາ ແລ້ວກໍແປວ່າງາມດີ ທຳມະຊາດເນາະ ພູອ້ອມ. ແຕ່ວ່າເຮົາໄດ້ເຫັນທີ່ວ່າພູນ້ຳກ້ອນຕົວນັ້ນນັ້ນ ບໍ່ໄດ້ໄກໆເດີ ຖ້າເຈົ້າຂີ່ລົດໄປນີ້ປະມານ 2 ຊົ່ວໂມງ. ສວນນີ້ລະໄກຈາກເມືອງພອດແລນປະມານ 2 ຊົ່ວໂມງ ຄັນຂີ່ລົດ. ພອດແລນຄືເມືອງໃຫຍ່ເດ້. ອັນນີ້ແມ່ນດອກທີ່ວ່າ ອັນນີ້ປູກຫຼາຍຂະໜາດເລີຍ ຕົວນີ້ນະ ອັນສີແດງ. ເຊິ່ງເຂົາເຈົ້າປູກເປັນສຸກຫຼາຍ ໃນດອກຮູ້ສຶກວ່າໃຫຍ່ກວ່າຕົວນີ້ ໃຫຍ່. ສີແດງນີ້ແມ່ນພາສາລາວວ່າດອກຮັກກໍວ່າແມ່ນ ເອົາໃຫ້ຊູ້ໃຫ້ແຟນ ດອກໂຣແມນຕິກ ດອກໂຣແມນຕິກ. ດູລົດທາງນັ້ນກໍ ທາງນັ້ນກໍລົດເຕັມຈອດ ເບື້ອງນັ້ນກໍ ແລ້ວກໍເບື້ອງທາງຫຼັງ ຂ້າງໆນີ້ກໍເຕັມປະມານ. ໂຊນນີ້ມີແຕ່ວ່າດອກສີເພີໂປ້ໝົດ ໂຊນນີ້. ເພີໂປ້ ເພີໂປ້ ຫຼູຫຼາ ຫຼືວ່າເອເລກັນ ແປວ່າເຈົ້າຊູ້. ວ່າຫຼູຫຼາດີເນາະ ດອກສີແດງນີ້ຊິຫຼາຍຂະໜາດ ສີແດງນີ້. There's another bud. Look, there's a short one. ເປັນຫຍັງເຂົາຈະປູກສີແດງຫຼາຍ? ເພາະວ່າສີແດງນີ້ຜູ້ໃດກໍ ຜູ້ບ່າວຜູ້ສາວ ຕາມປົກກະຕິແລ້ວຜູ້ບ່າວຜູ້ສາວຄວນມາ ເພາະວ່າສີແດງ ສີແດງ. ຫົວມັນເດີ ຄັນຊິເວົ້າແລ້ວຫົວມັນນີ້ ຄັນໃຜບໍ່ເຄີຍເຫັນນີ້ ມັນຄ້າຍໆຄືກັບອັນຫົວຜັກບົ່ວໃຫຍ່ ຫົວຜັກບົ່ວໃຫຍ່ແຫຼະ ປູກງ່າຍອີກ ຂຸດດິນແລ້ວກໍເອົາລົງເລີຍ. ແຕ່ວ່າຢ່າໄປປູກຍາມຮ້ອນ ເພາະວ່າມັນຊິຕາຍ ຊິບໍ່ຂຶ້ນມາ. ປູກຍາມທີ່ວ່າຝົນກຳລັງລົງມາ ອາກາດເຢັນໜ້ອຍໜຶ່ງແຮ່ງດີ. ໂຊນນີ້ລະສີແດງລ້ວນໆ ໂຊນນີ້ເນາະ. But then I'm like, I probably would be so bored. Right? Exactly. What I'm doing is talking at the computer. She goes, "Yes, you do." Like, ລັດໂອເຣກອນເດີ ແຖວເວສກໍມີສິ່ງແປກໆ ແຕ່ລະລັດກໍມີຂອງດີຂອງໃຜມັນເນາະ. ໂອເຣກອນກໍມີຫຼາຍໆຢ່າງທີ່ຕ່າງລັດບໍ່ມີ. ຄິດວ່າ 50 ລັດໃນອາເມລິກາເນາະ ບາງລັດກໍບໍ່ມີເລີຍແບບນີ້ ປູກບໍ່ໄດ້ເລີຍ. ເອົາມາຫາສີເຫຼືອງອີກບາດນີ້. ສີເຫຼືອງກໍຄືວ່າສີແບບມິດຕະພາບລະຫວ່າງໝູ່ຄູ່ ຫຼືວ່າຄວາມຮັກຄວາມແພງແບບໝູ່ເພື່ອນ ສີເຫຼືອງນີ້ນະ. ກໍບໍ່ເຫັນແມງໄມ້ອີ່ຫຼີເນາະ ບໍ່ເຫັນແມງໄມ້ຕອມ ກໍໜ້າອັດສະຈັນ. ເຂົາເຈົ້າກໍໃສ່ຢາຂ້າແມງໄມ້ໄດ້ດີອີ່ຫຼີ. No, you just kind of shadowed a little bit. Oh, that lighting is so much better. It's just different colors. These colors actually match your shirt. ມີທັງໜ້າທັງຫຼັງ ແຕ່ມີເຕັມໄປດ້ວຍແຕ່ທູລິບອີກ ທູລິບ. ບັນຍາກາດຂະໜາດ 3 ໂມງແລງ ແລະ ຄົນຍັງກຳລັງຫຼັ່ງມາຢູ່. ລະດູນີ້ແມ່ນ 6 ໂມງພຸ້ນລະ ຕາເວັນຕົກກໍໄດ້. ລະດູນີ້ ອັນນີ້ກໍມີແບບຊະນິດໜຶ່ງ ພາສາອັງກິດມັນຮ້ອງວ່າ Oracle Oracle ເຂົາເຈົ້າກໍຕິດໄວ້ຢູ່ແຕ່ລະຊື່ ແຕ່ລະຊື່ Oracle Oracle ເປັນອັນທີ່ວ່າທາງໃນເປັນສີເຫຼືອງ ອອກມາໃບເປັນສີຄ້າຍໆສີ orange ສີນ້ຳໝາກກ້ຽງ. ແປກ ແປກປະຫຼາດ. ອັນນີ້ກໍເປັນອີກສີໜຶ່ງ ຄ້າຍສີແດງເລີຍວະ ທັງເປືອກສີຂາວ ອອກມາຄ້າຍໆຂາວໆ ມັນຮ້ອງວ່າ Pink Impression. Impression ໝາຍຄວາມວ່າ ແປວ່າຍົກຍ້ອງ ແປວ່າ impress ແປວ່າຍົກຍ້ອງສັນລະເສີນ ປະມານນັ້ນ. Impress. ອັນນີ້ກໍຄ້າຍໆເກືອບໂຕເມື່ອກີ້ນີ້ແຫຼະເນາະ ແຕ່ວ່າໂຕນ້ອຍກຳລັງຂຶ້ນມາ ກຳລັງຂຶ້ນມາ ກຳລັງຊິຕໍ່ໄປຢູ່. ຫຼັງຈາກໂຕໃຫຍ່ຂຶ້ນມາ ເຂົາເຈົ້າອາດຈະມາຕັດຖິ້ມບໍ່ ຫຼືວ່າໃຫ້ໂຕນ້ອຍເກີດຂຶ້ນມາ. ແຕ່ວ່າເບື້ອງຕົ້ນໝາກສີແດງນີ້ບໍ່ເຫັນໂຕນ້ອຍອອກມາ ອາດຈະໝົດຊຸດນີ້ແລ້ວອາດຈະຕາຍໄປ ອາດຈະຕາຍໄປ. ເອົາ ບາດນີ້ກັບມາຫາສີຂາວ ບາດນີ້ສີຂາວ ສີຂາວນີ້ງາມເສາະໃສ ບໍລິສຸດຜຸດຜ່ອງ clear ໃສສະອາດ ຄວາມໝາຍເປັນແນວນັ້ນແຫຼະ ຄວາມໝາຍ. ແຕ່ວ່າຄົນໃດມັກໃສ່ເສື້ອຂາວ ແປວ່າຄົນນັ້ນໃສສະອາດ. ໃສສະອາດໝາຍຄວາມວ່າບໍ່ແມ່ນວ່າບໍ່ມີຊູ້ມີແຟນເດ້ ເລື່ອງອື່ນເດີ. ເຫັນຄົນໃສ່ເສື້ອຂາວແປວ່າ ໂອ້ຍ ເຈົ້າບໍ່ມີແຟນ ບໍ່ແມ່ນເດ້. ໂປ່ງໃສ ແປວ່າຫາກິນດ້ວຍຄວາມຊອບທຳ ກໍວ່າແມ່ນ. ຫາຄວາມງາມສ່ຳນີ້ບໍ່ມີອີກແລ້ວ ລະດູໃບໄມ້ປົ່ງນີ້ນະ ຫາເບິ່ງຍາກ ແລ້ວກະບໍ່ແມ່ນວ່າຊິມີທຸກເວລາ. ຂະ ບໍ່ມີໂອກາດໄດ້ມາແລ້ວກໍບໍ່ເຫັນເລີຍ ກໍຕ້ອງໄດ້ຖ້າປີໜ້າ. ຖ້າວ່າຢູ່ໃກ້ກໍມາໄດ້ຢູ່ ແຕ່ວ່າຄົນຢູ່ໄກຕິລະ ຄືວ່າຢູ່ຕ່າງລັດເນາະ ມັນຕ້ອງໄດ້ນັ່ງຍົນມາ. ກໍມີຫຼາຍຄົນຢູ່ໃດ໋ ເຂົາເຈົ້າແຕ່ລະປີມາຈາກຕ່າງລັດ ເຮົາກໍຖາມເຂົາເຈົ້າວ່າມາແຕ່ໃສ ຕາມເຂດແຖວ Central America ມາແຕ່ຕ່າງປະເທດກໍຍັງມີນະ. ຢູ່ນີ້ ຕາມເຮົາຮູ້ມາເນາະ ບາງເທື່ອເຂົາເຈົ້າເອົາອັນນ່າ hot air balloon ຫັ້ນນະມາອີກ ແປວ່າກໍມີ hot air balloon ຖ້າຜູ້ໃດຢາກຂີ່ກໍເປັນຈ້າງຂີ່ ກໍບໍ່ຮູ້ລາຄາເທົ່າໃດລະ. ອາດຈະເປັນວັນເສົາວັນທິດເດີ hot air balloon ເພາະວ່າ hot air balloon ມັນໃຊ້ວ່າຄົນມາຫຼາຍ. ມື້ນີ້ຕັ້ງໃຈວ່າມາສວນນີ້ ເພາະວ່າເຮົາຢາກມາເຮັດວິດີໂອ ແລ້ວກໍໃຫ້ພີ່ໆນ້ອງໆຢູ່ທາງໄກໄດ້ເບິ່ງ. ລະດູນີ້ແມ່ນລະດູໃບໄມ້ປົ່ງ ແຕ່ວ່າຄັນໃຜຢາກມາເບິ່ງດອກໄມ້ທູລິບ ແລ້ວມາເດືອນນີ້ເດີ ເດືອນອັນນ່າ ເດືອນ 4 ເຄິ່ງກາງເດືອນ 4 ພຸ້ນລະ ໄປຫາທ້າຍໆເດືອນ 5 ຫຼືວ່າ ຄືວ່າເດືອນ 5 ກໍຍັງຢູ່ ແຕ່ວ່າໃຫ້ມາໃນແຖວນີ້ນະ ເຄິ່ງກາງຂອງເດືອນ 4 ເດີ ຢ່າສູ່ໄປດົນຫຼາຍ ເພາະວ່າມັນຊິໝົດກ່ອນ ຫຼືວ່າມາກ່ອນຫຼາຍກໍບໍ່ທັນເກີດ. ກໍຄືທີ່ເຮົາເຫັນຢູ່ໃກ້ໆນີ້ແຫຼະ ກຳລັງຊິບານ ກຳລັງຊິບານ ຍັງບໍ່ທັນບານ. ພຸ້ນທາງໃກ້ໆເທິງພຸ້ນ ແລ້ວກໍມີອີກໂຊນໜຶ່ງເທິງໆ ເພິ່ນບໍ່ໄດ້ໄປ ເພາະວ່າບ່ອນເຂົາປ່ອຍວາວຢູ່ພຸ້ນ ກໍມີອີກທ່ຽວໜຶ່ງເນາະ ເດີ່ນໜຶ່ງໄກໂພດ ກໍຄືວ່າບໍ່ຢາກໄປລະ. ກໍເທົ່ານີ້ແຫຼະເນາະ ມື້ນີ້ກໍໄດ້ສຳລັບວິດີໂອຕົວນີ້ ກໍກ່ຽວເລື່ອງອັນນ່າ ດອກທູລິບ ກົກທູລິບ ກໍບໍ່ຮູ້ວ່າລາວເຂົາເຈົ້າຮ້ອງຫຍັງ ພາສາລາວ ທູລິບ ກໍເວົ້າກັນມາແປວ່າທູລິບ ທູລິບ ແລ້ວກໍແລ້ວໄປ. ຂອບໃຈຫຼາຍໆທີ່ວ່າໝູ່ຄູ່ພີ່ນ້ອງທີ່ວ່າຕິດຕາມເດີ.